ຄລິບນີ້ຊິຝາກໃຫ້ອິນຟູລາວໃນໄທ ຫຼືວ່າຢູທູບເບີໃນໄທບາງຄົນບາງຈຳພວກເບິ່ງນີ້ ຄລິບນີ້ເນຍ. ຖ້າປຽບສະເໝືອນເນາະ ມີຄອບຄົວ ຄອບຄົວໜຶ່ງນະ ມີປາໃນໜອງ ແຕ່ບໍ່ມີປັນຍາເອົາ ບໍ່ມີແຫຕຶກຫຍັງກໍວ່າກັນໄປ ແລ້ວໄປເອີ້ນໝູ່ເອີ້ນພວກມາ ແລ້ວກໍໃຫ້ເຂົາມາຕຶກເອົາ ແລ້ວຂາຍແບ່ງກັນ ຫຼືກໍວ່າແບ່ງກັນກໍໄດ້ ຢ່າງເຊັ່ນວ່າໄດ້ 10 ໂຕເນາະ ແບ່ງໃຫ້ຫ້າໂຕ ຫຼືສີ່ໂຕ ອີ່ຫຍັງກໍວ່າກັນໄປ ແລ້ວເອົາໄປຂາຍເອົາເງິນເຂົ້າຖົງຕົວເອງ ຄົນໃນຄອບຄົວບໍ່ຮູ້ເລື່ອງອີ່ຫຍັງ. ແບບດຽວກັນເນຍ ການຂຸດຄົ້ນບໍ່ແຮ່ນີ້ 06/ນຍ ຫ້າມແລ້ວ ບໍ່ໃຫ້ໃຜຂຸດທັງນັ້ນ ແຕ່ກໍຍັງມີການລະເມີດ ສະແດງວ່າເງິນຕ້ອງເຂົ້າຖົງການນຳທ້ອງຖິ່ນພວກນັ້ນ. ທີ່ສຳຄັນ ອິນຟລູເອັນເຊີລາວ ຫຼືວ່າຢູທູບເບີລາວບາງຄົນບາງຈຳພວກ ທີ່ອອກມາແຊະບ່າວຂຽວແນວນັ້ນແນວນີ້ ພວກສູແຫກຕາເບິ່ງນີ້ ພວກສູນະ ເອົາເວລາໄປເວົ້າກ່ຽວກັບເລື່ອງນີ້ ສູຕ້ອງມີນ້ຳໃຈກັບປະເທດຊາດຂອງຕົວເອງ ສູຕ້ອງສຳນຶກວ່າ ມາເປັນຢູທູບເບີໃນປະເທດໄທຍ້ອນຫຍັງ? ຖ້າຢູ່ໃນປະເທດຕົວເອງ ສູຊິໄດ້ຮັບໂອກາດນີ້ບໍ່? ບໍ່. ທາງດ້ານຄວາມນິຍົມຊົມຊອບຂອງ FC ຫຼືວ່າກຸ່ມເປົ້າໝາຍເນຍ ແນ່ນອນຄົນລາວບໍ່ຄ່ອຍສະໜັບສະໜູນ ບໍ່ຄ່ອຍເບິ່ງກັນດອກ ນອກເສຍຈາກຄົນໄທນີ້ແຫຼະ ຊ່ອຍສະໜັບສະໜູນ ຊ່ອຍເບິ່ງຄລິບພວກເຮົາ ເພາະວ່າຄົນລາວມັນຢ້ານກັນລື່ນ. ແບບດຽວກັບຢູທູບເບີ ຫຼືວ່າອິນຟລູເອັນເຊີລາວທີ່ຢູ່ໃນໄທຈຳພວກໜຶ່ງນີ້ແຫຼະ ໄປແຊະບ່າວຂຽວແນວນັ້ນແນວນີ້ ວ່າບ່າວຂຽວຫຼົງທາງຜິດແນວນັ້ນແນວນີ້. ຂໍຖາມສູແດ່ ຄຳວ່າສູເດີນທາງທີ່ມັນຖືກນະ ຄືອີ່ຫຍັງຂອງສູ? ຄືສະໜັບສະໜູນການໂກງຊາດ ການຂາຍຊັບພະຍາກອນນີ້ບໍ່? ຕ້ອງຊົມເຊີຍ ລະບົບນີ້ມັນມີນັກການເມືອງໂກງກິນຊາດ ລັກຂາຍຊັບສົມບັດຂອງຊາດ ແລ້ວຕ້ອງຊົມເຊີຍລະບົບນີ້. ຈັ່ງຊີ້ນີ້ບໍ່ ສູຈັ່ງຊິເອີ້ນວ່າເປັນຄົນດີ? ສູນະມັນດີ ແມ່ນບໍ່? ແບບນີ້ບໍ່ ສູຈັ່ງຊິເອີ້ນວ່າສູເປັນຄົນດີ? ຖ້າຄົນທີ່ເຂົາກ້າອອກມາເວົ້າ ມາວ່າວ່າການບໍລິຫານຄືຫຸກຂີ້ນີ້ ສູວ່າເຂົາຊົ່ວບໍ່? ຮະ? ແຕ່ສູນັ່ງມື່ນຫູມື່ນຕາ ເຂົາລັກຊັບສົມບັດຂອງຊາດນີ້ ສູບອກວ່າສູເປັນຄົນດີ. ເຂົາມີນ້ຳໃຈເນາະ ເຂົາທົນເຫັນຄວາມອົບພະຍົດອົດສູໃນປະເທດນີ້ບໍ່ໄດ້ ເຂົາຈຶ່ງອອກມາເວົ້າ. ແລ້ວສູກໍຄິດບໍ່ອອກ ຄິດວ່າເຂົາເວົ້າໃຫ້ປະເທດ. ການທີ່ເຂົາເວົ້າໃຫ້ຜູ້ນຳອັນສະຫຼາດສ່ອງໃສຂອງພວກສູນີ້ ຄິດວ່າເຂົາດູຖູກປະເທດ. ສູຕ້ອງແຍກແຍະໂຕບຸກຄົນກັບປະເທດອອກໃຫ້ໄດ້. ຖ້າສູຮັກປະເທດ ສູຕ້ອງເບິ່ງພວກນີ້ ມັນລັກເອົາຊັບສົມບັດຂອງປະເທດເນຍ ເອົາເງິນເຂົ້າຖົງຕົວເອງ ຈົນບໍ່ເຫຼືອຫຍັງ ແລ້ວກໍກົດໝາຍເຮັດຫຍັງບໍ່ໄດ້. ກົດໝາຍມັນບໍ່ມີຄວາມສັກສິດ, ກົດໝາຍມັນບໍ່ເທົ່າທຽມ, ມັນບໍ່ມີຄວາມສະເໝີພາບ. ແຕ່ວ່າກັບປະຊາຊົນທົ່ວໄປ ມັນຄືເກັ່ງແທ້ ຄືແບບ ໂອ້ ເຮັດແທ້ທຳຈິງ. ມັນມີແຕ່ຄວາມວິບັດໃນປະເທດລາວນີ້. ພວກຢູທູບເບີຄົນລາວບາງຈຳພວກທີ່ຢູ່ໃນປະເທດໄທ ສູຢ່າໃຊ້ແຜ່ນດິນໄທໃນການສະໜັບສະໜູນລັດຖະບານລາວລະເມີດສິດທິມະນຸດ. ມັນບໍ່ຕ່າງຫຍັງກັບສູນີ້ ກິນຢູ່ເທິງບ້ານ ຂີ້ຢູ່ເທິງຫຼັງຄາ. ສູຢ່າເອົາແຜ່ນດິນທີ່ເຂົາ ແຜ່ນດິນເຂົາໃຫ້ສິດໃນການກ້າເວົ້າກ້າວ່າ, ເຂົາໃຫ້ສິດ, ເຂົາໃຫ້ພື້ນທີ່ໃນການສະແດງອອກຄວາມຈິງ. ສູຢ່າມາເປັນຢູທູບເບີໂຕເກາະຍອດວິວນຳຄົນໄທ ແລ້ວກໍຊິມາເວົ້າກັບຄົນລາວ ໃຫ້ເວົ້າໃຫ້ຄົນລາວນຳກັນ. ສູຢ່າທຳໂຕໜ້າລັງກຽດ, ທຳໂຕໜ້າບັດສົບແບບນີ້. ບອກໄວ້ເລີຍ ນີ້ບາງຄົນເນາະ ຖ້າຢາກທຳມາຫາກິນກັບຢູທູບ ບໍ່ມີໃຜວ່າ, ຖ້າບໍ່ຢາກເວົ້າການເມືອງ ບໍ່ມີໃຜວ່າ, ແຕ່ຢ່າມາແຊະຄົນທີ່ເຂົາກ້າເວົ້າກ້າວ່າກ່ຽວກັບການເມືອງລາວ. ບາງຄົນມັນວ່າ ໂອ້ຍ ຂ້ອຍບໍ່ຢາກຫຍຸ້ງການເມືອງ, ແຕ່ມັນມາເວົ້າແບບນີ້ ມັນເທົ່າກັບມັນເຂົ້າມາຫຍຸ້ງແລ້ວເດ້. ການເມືອງສູບໍ່ຫຍຸ້ງ, ແຕ່ວ່າການເມືອງຫຍຸ້ງກັບສູ. ຢ່າງເຊັ່ນວ່າ ຄ່ານ້ຳຄ່າໄຟແພງ, ບໍ່ມີວຽກເຮັດງານທຳ, ສູໄດ້ໜີຂ້າມປະເທດມາທຳງານຢູ່ປະເທດໄທນີ້ ລ້ວນແລ້ວເປັນການເມືອງ. ການເມືອງຄືອະນາຄົດ, ການເມືອງຄືຊີວິດ, ການເມືອງຄືປາກທ້ອງ. ໃຫ້ສູຈຳໄວ້ ຈົນຮອດສູຕາຍ.